ເຂົ້າໃໝ່ປາມັນ ກິນຮອຍເຂົ້າຍັງ ກິນໜັງເຂົ້າໝົດ. ສະບາຍດີ. ອາທິດນີ້ຂ້ອຍຮູ້ຊຶ້ງເລີຍເຖິງຄຳເວົ້າສອງຄຳນີ້ ທີ່ວ່າຫຼາຍໆຄົນເພິ່ນເວົ້າຜ່ານມາເນາະ. ໃນບູຮານເວົ້າມາຕະຫຼອດວ່າ ຖ້າເຂົ້າໃໝ່ປາກະມັນແຊບຄັກ. ບັດນີ້ໄດ້ເຂົ້າໃໝ່ມາແລ້ວ ມາມ່າໄດ້ຊົ່ວໂມງໜຶ່ງ ກິ່ນຫອມອ່ອນໆອອກມາ ໜຶ້ງໜ້ອຍໜຶ່ງ ພໍດີຂຶ້ນອາຍກະຫອມຄ່ອຍໆເນາະ ຫອມຄັກ ເມັດລຽງງາມ ນຸ້ມ ແຊບຄັກ. ໄດ້ເຂົ້າໃໝ່ຫອມໆແລ້ວ ມາເວົ້າເລື່ອງຄຳເວົ້າທີສອງກ່ອນເນາະ. ກິນຮອຍເຂົ້າຍັງ ກິນໜັງເຂົ້າໝົດ. ຕົງເລີຍ ກິນເອົາແທ້ເອົາວ່າ ໜັງປີ້ງໃໝ່ໆ ແລ້ວກະຫອມໆ ແບບຫອມສະໄຕໜັງຈີນເລີຍເນາະ ແລ້ວກະມາແບບຕິດມັນໜ້ອຍໜຶ່ງ ກັບເຂົ້າເມັດທີ່ແບບໜຶບໆ ຫອມ ແຊບ ຖືກໃຈ. ເຂົ້າໝົດແທ້ ໜັງນະຫຍາບກະເລີຍຍັງຢູ່. ບັດນີ້ຄຳເວົ້າທຳອິດ ເຂົ້າໃໝ່ປາມັນ ຖືກເລີຍ. ປາຍອນໂຕດຽວນີ້ ລາຄາປະຢັດດີ ເນື້ອຫັນໆ ໃໝ່ໆ ນຸ້ມ ແບບມັນຄັກ ແລ້ວກະເອົາມາຕຳປົ່ນ ໂອ້ຍ ແຊບກັບເຂົ້າໃໝ່ ຄັກຖືກໃຈ. ປົ່ນກະບໍ່ຍາກເນາະ ມີແຕ່ຫົວຜັກບົ່ວ ຈີ່ຫົວຜັກທຽມ ຕົ້ມປາໃສ່ກັບນ້ຳປາແດກນົວໆ ແລ້ວເອົາມາຕຳປົ່ນໃສ່ກັນ ເຮັດໃຫ້ຕອນປາຍັງເປັນຕອນກຸລຸດໆຢູ່ ເອົາມາຈ້ຳ ໂອ້ຍ ຄັກ ເນື້ອປາມັນໆ ກັບເຂົ້າໃໝ່ຫອມໆ ແຊບ.